ຂໍນອບນ້ອມແດ່ພະລັດຕະນະໄຕ ຈົ່ງມີແດ່ຂ້ານ້ອຍ ແລະ ຂໍນອບນ້ອມແດ່ຄູບາອາຈານສາມະເນນ ແລະ ພໍ່ຂາວແມ່ຂາວຍາດໂຍມ. ໃນມື້ນີ້ອາດຕະມາພາບຈະມາເວົ້າກ່ຽວກັບທຳມະ ເປັນຄະຕິເຕືອນໃຈ ບ່ອນໃດຄວນໄປ ບ່ອນໃດບໍ່ຄວນໄປເນາະ. ອັນນີ້ຈະມາໃຫ້ຄຳທຳມະເປັນຄະຕິເຕືອນໃຈຂອງເຮົາທຸກຄົນເນາະ. ທຳມະມີຢູ່ວ່າ ຊາດົກ 500 ຊາດ ສະໂຄນີຄະຕິຊາດົກ ຊາດົກວ່າດ້ວຍພໍ່ຫາກິນໃກ້ຊິດເນາະ. ເຮົາໄປຟັງເຂົາເລື່ອງກັນເລີຍ. ພຸດທະການສະໄໝໜຶ່ງ ສົມເດັດພະຜູ້ມີພະພາກເຈົ້າ ປະທັບຈຳພັນສາໃນພະເຊຕະວັນມະຫາວິຫານ ນະຄອນສາວັດຖີ. ຊົງປາດຖະໜາກັບພິກຂຸຈຳນວນຫຼາຍ. ເມື່ອອອກນອກພະອາຮາມ ໄດ້ຈາລິກໄປໃນສະຖານທີ່ອັນບໍ່ສົມຄວນແກ່ສະມະນະສົງ. ດູກອນພິກຂຸສາມະເນນທັງຫຼາຍ, ຫາກທ່ຽວສິກຂາຈານໄປໃນຊົນນະບົດ ກໍບໍ່ສູຈະພົບເຫັນ ຫຼືບໍ່ ຫຼືໄດ້ເນາະ, ຈະບໍ່ສູ່ພົບເຫັນຫຼືໄດ້ ຂ້ອງແວະກັບສິ່ງຂີ້ ກັບສິ່ງບໍ່ສົມຄວນແກ່ສົງນັກ. ແຕ່ເມື່ອໃດພິກຂຸຕ້ອງຜ່ານເຂົ້າໄປໃນຊຸມຊົນອັນມີຄົນຫຼາກຫຼາຍອາຊີບ, ບາງຄັ້ງຕ້ອງພົບເຫັນການທຳບາບອັນໜ້າໂສກເສົ້າ, ທຳໃຫ້ຈິດໃຈບໍ່ສະຫງົບ, ບໍ່ສາມາດປະຕິບັດທຳ ພຽນທາງສະມາທິໄດ້. ເມື່ອໄດ້ຟັງພະພຸດທະອົງຊົງປາດຖະໜາແລ້ວ, ພິກຂຸທັງຫຼາຍກໍໄດ້ອອກຈາກໄປບິນທະບາດ. ຄັນພິກຂຸຮູບໜຶ່ງອອກໄປແຖວໂຮງຂ້າສັດ ກໍເຫັນພາບອັນໜ້າອົດຮູ້ໃຈ, ແພະຍັງບໍ່ແລ່ເນື້ອ, ແພະຍັງບໍ່ໄດ້ແລ່ເນື້ອ, ຍັງບໍ່ໄດ້ຕົ້ມເລີຍນະສະມະນະ. ໂຮງຂ້າສັດບໍ່ມີອາຫານຖວາຍດອກ. ອາຮາຮາ ປານາຕິບາດ ເອົາຊີວິດຜູ້ອື່ນມາລ້ຽງຊີວິດຕົນເຊັ່ນນີ້. ບາບກຳ ບາບກຳ. ຂະນະທີ່ບາງຄາວພິກຂຸກໍບັງເອີນຕ້ອງຜ່ານເຂົ້າໄປໃກ້ລໍໂຄຈອນສະຖານ ເຊັ່ນ ບ້ານເຫຼົ່າຄະນິກາເນາະ, ບ່ອນບ້ານທີ່ເຂົາຂາຍຕົວເນາະ. ສຳລັບບຸລຸດຜູ້ຫຼົງມົວເມົາໃນກາມ ສະກາມາລົມເນາະ, ໃນເກີດອຸທັດຂັດຂ້ອງແກ່ເພດບັນພະຊິດ, ຈົນພະຫຼາຍຮູບຕ້ອງມົວໝອງຢ່າງບໍ່ຄວນຈະເປັນ. ເຫດການດັ່ງກ່າວນີ້ ເມື່ອພິກຂຸກັບສູ່ພະອາຮາມແລ້ວ ກໍນຳມາປາດຖະໜາ ມາສົນທະນາກັນ ຂໍ້ອາບັດກັນຢູ່ເນືອງໆ. ນີ້ທ່ານ ມື້ເຊົ້ານີ້ເຮົາເດີນຜ່ານໂຮງຂ້າສັດ, ນັກຂ້າສັດກຳລັງຈະແລ່ເນື້ອແພະ. ຂ້າເຫັນແລ້ວອົດຫູໃຈຈິງໆ. ທ່ານກໍພົບ ເລື່ອງແບບນີ້ແມ່ນບໍ່? ມື້ເຊົ້າເຮົາກໍສອງຄົນກໍເຈີ ກໍພົບນະ ມື້ເຊົ້ານີ້ເຮົາສອງຄົນກໍພົບ ເດີນຜ່ານທີ່ອາໂຄຈອນ ຜ່ານນາງຄະນິກາ ຈົນພວກຂ້າຮູ້ສຶກມົວໝອງຢ່າງບໍ່ເຄີຍເປັນມາກ່ອນ. ເຊິ່ງຄວາມສັບສົນທຸກຮ້ອນຂອງພິກຂຸທັງຫຼາຍ ຍ່ອມແຈ້ງໃນພະຍານອັນມາກດ້ວຍພະກະລຸນາທິຄຸນຂອງພະພຸດທະອົງ ດັ່ງເຄີຍເປັນມາສະເໝີ, ຈຶ່ງຊົງປະທານໂອວາດສັ່ງສອນພິກຂຸທັງຫຼາຍນັ້ນໃຫ້ລະມັດລະວັງ ແລະ ສຳລວມກາຍລຳນຶກຢູ່ສະເໝີໃນສະຖານທີ່ປອດໄພແກ່ນັກບວດ. ດູກ່ອນພິກຂຸທັງຫຼາຍ, ແມ້ໃນອະດີດ ນົກມູລະ ນົກມູນໄຫ ນົກມູນໄຫຕົວໜຶ່ງເກືອບເຖິງແກ່ຊີວິດ ເພາະຫຼົງອອກໄປຢູ່ໃນສະຖານທີ່ທີ່ບໍ່ສົມຄວນມາແລ້ວ. ຂ້າແຕ່ພະອົງ ຂ້າແຕ່ພະອົງຊົງໂປດເລົ່າເລື່ອງອະດີດຕະຊາດທີ່ຕັດນັ້ນແກ່ພວກເຮົາດ້ວຍເຖີດ. ພະພຸດທະອົງຊົງລະນຶກຊາດຄັ້ງນັ້ນດ້ວຍຍານສຸເພນິວາສານຸດສະຕິ ຕັດເລົ່າສາກຸນີຄາສິຊາດົກຂຶ້ນ ສາກຸສານິຊາດົກຂຶ້ນເນາະ ດັ່ງນີ້. ນະ ພື້ນນາອັນກວ້າງໃຫຍ່ໃນອະດີດການນັ້ນ ການກະສິກຳຍັງເປັນອາຊີບດຽວຂອງໝູ່ຊົນ. ເມື່ອປາຍໜາວເນາະ ເມື່ອປາຍຍາມໜາວ ຈະເຂົ້າສູ່ລະດູຝົນທຸກປີ ຈະມີຊາວນາມາໄຖນາ ບຸກເບີກພື້ນນາ ກຽມຫວ່ານມະເລັດພັນເນາະ ມະເລັດພັນ ສັນຍາຫານ ເພື່ອຮັບລະດູພັນສາເນາະ ສັນຍາ ເພື່ອຮັບລະດູພັນສາ. ກາງພັນສາ ເຂົ້າກ້າກໍຍັງປ່ຽນສີນ້ຳຕານຂອງພື້ນດິນ ເປັນພົມສີຂຽວຂອງຕົ້ນເຂົ້າ ທີ່ຈະສະບັດໃບໂບກຫຼາເປັນບົນປາຍລະດູ. ເມື່ອຢືນເຕັ້ນສູ່ລ່ວງໄປຈົນຈົບລະດູແລ້ງນະ ເມື່ອເຂົາໄປກ່ຽວເຂົ້າແລ້ວກໍເລີຍໄປຈົນຮອດລະດູແລ້ງເນາະ ແລ້ງເຂົ້າລະດູຍາມໜາວນີ້ແຫຼະເນາະ. ເມື່ອລົມອຸ່ນຜ່ານມາທັກທາຍໃບເຂົ້າທັງຫຼາຍ, ໃບກໍສະຫຼັດຕົວເອງລ່ວງໃບ ລົງໃບເນາະ. ເມື່ອຮັກສາອາຫານລ້ຽງລວງ ແລະ ເມັດ ຈົນລົມຮ້ອນບົກໂບຍ ເຂົ້າທຸກລວງກໍສຸກເປັນສີທອງເຕັມທຸ່ງ. ເຂົ້າໄປນາ ເຂົ້ານາກໍເຕັມ ສຸກແລ້ວກໍແມ່ນເປັນສີຂຽວທອງເຕັມທຸ່ງເນາະ. ລໍຊາວນາມາເກັບກ່ຽວ ເ ເຮົາໄປເໝືອນທີ່ເຄີຍເປັນ ແລະ ຊ່ວງເວລານີ້ນົກການານາຊະນິດກໍຈະມາຢືນພື້ນນານະ ຢືນພື້ນນາ ເໝືອນແມ່ບ້ານຈັບຈ່າຍຕະຫຼາດ. ຫຼັງຈາກຟາງເສັ້ນສຸດທ້າຍຖືກເກັບເອົາໄປ ກໍຈະບໍ່ມີໃຜກັບມາທົ່ງນາອີກ. ກ້ອນດິນແຕະຈຸ້ມຈະຈຸ້ມຈະ ປ່າຖືກເຜົາຈົນແຫ້ງເປັນຫີນ ບໍ່ເປັນທີ່ປາດຖະໜາຂອງໃຜ ນອກຈາກນົກຕົວເລັກໆຊະນິດໜຶ່ງທີ່ອາໄສ ແລະ ພັກເພິ່ງຢູ່ກັບຮອຍໄຖນາ. ມັນຄືນົກມູນໄຮຄອບຄົວໜຶ່ງ. ນົກມູນໄຮມີຂະໜາດເລັກ ແຕ່ວ່ອງໄວ ແລະ ປອດໄພຢ່າງຍິ່ງໃນພື້ນທີ່ມີກ້ອນໄຖເຊັ່ນນີ້. ຕື່ນ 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 ຕື່ນໄວໆເຖີລູກ ຕື່ນໄວໆລູກເອີຍ ດຽວແດດຮ້ອນ ພວກເຈົ້າ ພວກໜອນຈະໜີລົງໃຕ້ດິນກັນໝົດ. ຕື່ນໄວໆລູກ ດຽວຈັກໜ້ອຍໜອນຈະໜີລົງໃຕ້ດິນກັນໝົດ ແລ້ວພວກເຈົ້າຈະອົດກິນກັນເດີ້. ແມ່ນໆ ວັນນີ້ທ້ອງຟ້າປອດໂປ່ງດີດ້ວຍ ພວກດຽວກໍບໍ່ມີສັດຕົວໜຶ່ງເໝາະແກ່ການອອກຫາກິນຈິງໆ. ນົກມູນໄຮເຫຼົ່ານີ້ມີນິໄສເຄັ່ງຄັດ ບໍ່ເຄີຍບິນອອກໄປໄກຈາກທີ່ນາຂອງຕົນເອງເລີຍ ເພາະສາມາດຫຼົບໄພ ຊອກຊ່ອນນະ ຊອກຊ່ອນໃນລະຫວ່າງກ້ອນຫີນທີ່ແຂງໆນະ ສາມາດຫຼົບໄພຊອກຊ່ອນໃນລະຫວ່າງກ້ອນຫີນແຂງໆນັ້ນໄດ້. ເມື່ອລູກໆເລີ່ມໂຕຂຶ້ນ ພໍ່ແມ່ນົກກໍຄອຍດູແລຢູ່ຫ່າງໆຢ່າງຫ່ວງ ໂດຍທີ່ບໍ່ຮູ້ເລີຍວ່ານົກຕົວໜຶ່ງຄິດນອກຄຳສັ່ງຢູ່. ນົກຕົວໜຶ່ງກຳລັງຂືນຄຳສັ່ງເນາະ. ເອົາ ນີ້ໆ ພີ່ຈັບໜອນມາໃຫ້ ພີ່ຈັບໜອນມາໃຫ້ ອ້າຍຈັບໜອນມາໃຫ້ເນາະ. ຢ່າງໜອນ ຢ່າງງອນຕິ ຢ່າງງອນຕິ. ໂອຍ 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 ເບື່ອ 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 ບໍ່ເຫັນສະໜຸກຕົງໃດເລີຍ ບໍ່ເຫັນມ່ວນບ່ອນໃດເລີຍ. ເວົ້າພາສາລາວເນາະ. ອ້າຍກິນເຖີດ ອ້າຍກິນໄປເຖີດ ດຽວຂ້ອຍຈະໄປບິນ ເດີນຫຼິ້ນແຖວນັ້ນ ຂ້ອຍຂໍໄປຫຼິ້ນແຖວນັ້ນຈັກໜ້ອຍດູ ນັ້ນໜ້ອຍ ຕາມໃຈເຈົ້າກໍແລ້ວກັນ ແຕ່ຢ່າອອກໄປໄກລະ. ເມື່ອນົກມູນໄຮມີໂອກາດ ພັນສາຍຕາອ້າຍ ແລະ ພໍ່ແມ່ແລ້ວ ມັນກໍບິນໜີອອກຈາກບໍລິເວນທີ່ນາຂອງຕົນໄປ ໄປຍັງປ່າໂປ່ງທີ່ໝາຍຕາໄວ້. ຜູ້ເວົ້າສຸດຍອດໄປເລີຍ ໄດ້ເຫັນສີຂຽວໆແດງໆກັບເຂົາມັງ. ໂອ້ ໂລກນີ້ຊ່າງສົດໃສງົດງາມແທ້ໆເລີຍ, ບໍ່ເຫັນຈະມີອັນໃດໜ້າກົວໜ້າຢ້ານບ່ອນໃດເລີຍ. ບໍ່ເຫັນບ່ອນໃດໜ້າເປັນຕາຢ້ານເລີຍ. ຮູ້ແບບນີ້ ບິນອອກມາຕັ້ງນານແລ້ວ. ອາກາດດີໆຈິງໆເລີຍ. ການທີ່ນົກມູນໄຫບິນອອກນອກຖິ່ນຂອງຕົນນີ້ ນັບວ່າປະພຶດຜິດເນາະ ປະພຶດຜິດຢ່າງໜ້າຢ້ານ ເພາະຖິ່ນທີ່ມັນມາເຢືອນ ນັບວ່າ ນັບເປັນສະຖານທີ່ອາໂຄຈອນຂອງນົກມູນໄຫ ທີ່ມັນມາອອກນອກເສັ້ນສາຍຕາຂອງພໍ່ແມ່ ເປັນທີ່ອາໂຄຈອນຂອງນົກມູນໄຫເນາະ. ຟັງກ່ອນນະ. ຮ່າ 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 ອາໂຄຈອນແປວ່າບໍ່ຄວນມາ, ແຕ່ເມື່ອເຈົ້າເຂົ້າມາ ຂ້າກໍຈະຈັດໃຫ້ເຈົ້າລະ ເຈົ້າມູນໄຫ ເຈົ້ານົກມູນໄຫຕົວນ້ອຍເອີຍ. ເສັດຂ້າແນ່ ຮ່າ ຮ່າ ຮ່າ. ດີຈິງໆຊຽວ ບໍ່ຕ້ອງເສຍເວລາອອກລ່າເນື້ອໃຫ້ເມື່ອຍ. ຈະເອົາໄປທຳອັນໃດກິນນາ? ຕົ້ມຍຳ ຫຼື ຜັດກະເພົາດີລະ? ນົກກໍຄິດແບບນີ້ເນາະ ຕະຫຼົກດີ. ຈະເອົາໄປຕົ້ມຍຳ ຫຼື ຜັດກະເພົາກິນດີນາ? ນັບເປັນເຄາະຮ້າຍ ຫຼື ບົດລົງໂທດທີ່ບໍ່ເຊື່ອຟັງພໍ່ແມ່ກໍຕາມ, ນົກມູນໄຫກໍຕົກຢູ່ໃນອັນຕະລາຍຢ່າງສຸດລ່ຽງບໍ່ໄດ້, ເປັນໄປຕາມກົດແຫ່ງກົດຂອງທຳມະຊາດ, ກໍຕ້ອງດຳເນີນໄປໃນສິບຕາທີ່ນົກມູນໄຫຕົກຢູ່ໃນກົງເລັບດຽວ, ກົງເລັບດຽວ ມັນກໍຮູ້ຊະຕາກຳຂອງຕົວເອງ. ໂອຍ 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 ໂທ້ເອີຍ ໂອຍ ໂທ້ເອີຍ ນີ້ພວກເຮົາດື້ຕໍ່ພໍ່ແມ່ແທ້ໆ. ບໍ່ໜ້າເລີຍ ບໍ່ໜ້າເລີຍ. ດຽວນັກລ່າຈັບເອົານົກມູນໄຫຂຶ້ນໄປຄາບໄວ້ບົນໄມ້ສູງ ເພື່ອຈະຈິກກິນເຫຍື່ອເຈົ້ານົກມູນໄຫກິນ. ແຕ່ເມື່ອໄດ້ຍິນຄຳລາພັນທະນາ ພັນລະນາ ກໍຢຸດຫວັງຢ່າງທະວົງ ພິດທະວົງເນາະ ພິດທະວົງ. ຮຶໆ ບໍ່ໜ້າເລີຍ ບໍ່ໜ້າເລີຍ. ບໍ່ຄວນເລີຍ ບໍ່ຄວນເລີຍ ບໍ່ຄວນເລີຍຈິງໆ ບໍ່ຄວນເລີຍຈິງໆ. ບໍ່ໜ້າອອກມາເລີຍ ບໍ່ໜ້າອອກມາເລີຍ ຈາກຖິ່ນມາຫາກິນເລີຍ. ນີ້ຖ້າເຮົາບໍ່ອອກມານະ ໃຜກໍທຳອັນໃດເຮົາບໍ່ໄດ້ແນ່ນອນ. ຮ່າ ຮ່າ ເຈົ້ານົກນ້ອຍ ເມື່ອກີ້ນີ້ເຈົ້າວ່າຢູ່ບ່ອນໃດນະ? ທີ່ ທີ່ເຈົ້າລອດຈາກກົງເລັບຂ້າໄດ້ນະ ມັນຢູ່ບ່ອນໃດ? ມັນຢູ່ຕົງໃດ? ມັນໄກຫຼືບໍ່ໄກ? ມັນຢູ່ພຸ້ນນະ ມັນຢູ່ພຸ້ນນະ ທີ່ໂຄ້ງພຸ້ນນະ ທີ່ເຕັມໄປດ້ວຍກ້ອນຫີນ ໄຫພຸ້ນ ພຸ້ນນະ ຢູ່ພຸ້ນ ຢູ່ພຸ້ນ. ນີ້ເຈົ້າ ໝາຍຄວາມວ່າ ຖ້າເຈົ້າໄປໄດ້ ຖ້າເຈົ້າໄດ້ໄປຢູ່ທີ່ນັ້ນແລ້ວ ແລ້ວລະກໍ ພະຍານົກຢ່າງຂ້າຈະຈັບເຈົ້າກິນບໍ່ໄດ້ ແມ່ນບໍ່? ແມ່ນໆ ແມ່ນໆ ໂດຍ ແມ່ນໆ ຮາຮາຮາ ໄອ້ລູກນົກນ້ອຍ ເຈົ້າເວົ້າຈາໂອຫັງນັກ. ເຖິງເຈົ້າຈະຢູ່ບ່ອນໃດ ເຈົ້າກໍບໍ່ລອດຕາຍໄປດອກ. ບໍ່ມີໃຜເຄີຍພົ້ນກົງເລັບພະຍາຢ່ຽວອັນແຫຼມຄົມຂອງຂ້າ ຮາຮາຮາ. ແຕ່ແມ່ນົກຈາບອກວ່າ ຖ້ານົກມູນໄຫຢ່າງພວກເຮົາຢູ່ກັບກ້ອນໄຫໃນນາ ກໍຈະປອດໄພເໝືອນຢູ່ໃນວົນໂວເລີຍນະຈ໊ະ ເລີຍເດີ. ນະ ຂໍໄວ້ເວົ້າພາສາໄທເດີເນາະ. ບາງຄຳກໍເວົ້າພາສາໄທໄດ້ ບາງຄຳກໍເວົ້າພາສາລາວໄດ້ ມັນສັບປົນກັນເນາະ. ມັນຢູ່ໃນວົງກົມໂວເລີຍເດີ ເລີຍເດີ. ຄຳອະທິບາຍຂອງນົກຕົວກະຈ່ອຍລອຍ ກະຈ່ອຍລອຍ ເປັນເໝືອນຄຳທ້າທາຍ ແລະ ທຳມະດາຂອງຜູ້ຍິ່ງໃຫຍ່ມັກທົນການທ້າທາຍບໍ່ໄຫວ ທົນການທ້າທາຍບໍ່ໄຫວນະ. ເຮີໆ ລອງເບິ່ງກັນກໍໄດ້ ເຈົ້ານົກນ້ອຍ. ຂ້າຈະພາເຈົ້າໄປປ່ອຍໄວ້ ປ່ອຍໃນນາທີ່ມີກ້ອນຫີນໄຫຂອງເຈົ້າ. ເບິ່ງຊິ ເບິ່ງຊິ ເຈົ້າຈະໜີຂ້າໄປໃນ ເຈົ້າຈະໜີໄປໃສພົ້ນນະ? ເຈົ້າຈະໜີລອດບໍ່ນະ? ເວົ້າເສັດແລ້ວ ຢ່ຽວນັກລ່າກໍພາເຈົ້ານົກມູນໄຫຊວນກັບໄປຍັງທົ່ງນາອີກຄັ້ງ. ຄາວນີ້ລະເຈົ້ານົກນ້ອຍ ຂ້າຈະຈິກເນື້ອເຈົ້າ ຈິກກິນສະຖານ ຈະກິນສະກາງທົ່ງນານີ້ເລີຍ ຈະກິນບ່ອນກາງທົ່ງນານີ້ເລີຍ. ນ້ອຍໆ ບັງອາດມາທ້າທາຍ ນ້ອຍໆ ມາ ບັງອາດມາທ້າທາຍພະຍາກ່ຽວຢ່າງຂ້າ. ເມື່ອເຖິງສິ້ນທີ່ຢູ່ ນົກມູນໄຫກໍຖືກປ່ອຍລົງພົ້ນດິນກ້ອນໄຫຈຸ່ມໜຶ່ງ. ຢ່ຽວນັກລ່າກໍລີບບິນທະຍານຂຶ້ນໄປສູ່ບົນເບື້ອງສູງ. ຮາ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  ເຈົ້ານົກນ້ອຍ ລີບຫາຍໃຈໄວໆເຂົ້າ ກ່ອນທີ່ເຈົ້າບໍ່ມີໂອກາດຈະຫາຍໃຈອີກ. ຮາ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  ເກີດມາເປັນເຫຍື່ອ ຈະຢູ່ທີ່ໃດກໍບໍ່ພົ້ນດອກ. ເກີດມາເປັນເຫຍື່ອ ຈະຢູ່ບ່ອນໃດເຈົ້າກໍບໍ່ໜີພົ້ນດອກ. ເມື່ອໂຜ່ງຂຶ້ນສູງໄດ້ລະດັບ ພະຍາຢ່ຽວນັກລ່າກໍຕີລັງກາ ພຸ່ງວິ່ງລົງຍັງນົກມູນໄຫພື້ນດິນ. ຍິ່ງໄກກໍຍິ່ງທະວີຄວາມເລັວ ຫຼາຍຂຶ້ນ, ນົກມູນຫາຍກຽມ ຈົວພ້ອມຢູ່ບົນກ້ອນດິນ ເຊິ່ງມັນຄັດເລືອກໄວ້ຢ່າງເລັວນະ ໄວເນາະ ເລືອກໄວ້ຢ່າງໄວ ແລ້ວຢືນແຂງເໝືອນຕົກຕະລຶງ ຄວາມເລັວໂຊບລົງມານັ້ນໄວເໝືອນດາວຕົກ ແຕ່ກັບພະລັນທັນໃດນັ້ນເອງ ລູກນົກມູນໄຮກໍຄ່ອຍກະໂດດຫຼົບໄປໃຕ້ກ້ອນໄຮຢ່າງໄວທີ່ສຸດຕາມທຳມະດາຂອງມັນທີ່ມີມາ. ນັກລ່າເມື່ອຍັງເຫື່ອບໍ່ທັນ ກໍໄຖເຂົ້າກະແທກກ້ອນດິນໄຖອັນແຫຼມຄົມສຸດແຮງ ເກີດເລືອດພຸ່ງທະລັກອອກຈາກລ່າງ ປັກຄາກ້ອນດິນໄຖຢ່າງສິ້ນລິດ. ພະຍາລຽວດິນພາດໄດ້ອີກບໍ່ນານ ກໍສິ້ນລົມຫາຍໃຈ ມອດມ້ວຍມໍລະນະ. ເມື່ອໄດ້ຍິນຄຳລາເຊິ່ງສົ່ງທ້າຍຂອງເຈົ້ານົກມູນໄຮອີກ ຄືນີ້ ອຸບາຍລວງສັດຕູເມື່ອຄູ່ນີ້ເປັນສິ່ງທີ່ບິດາມານດາສອນເຮົາມາ. ແມ້ເຮົາເຄີຍດື້ດ້ານແທບມ້ວຍມໍລະນະ ຮູ້ຕົວກ່ອນກໍຈະບໍ່ມີສາຍສະຫາຍເອີຍ. ເມື່ອຈົບເທດສະນາ ສາທຸນິຄາຕິຊາດົກ ພະພຸດທະອົງຊົງສະແດງອະລິຍະສັດ ປະທານໂອວາດ ພະມີໄຊໃຫ້ພິກຂຸໄປໃນທີ່ອະໂຄຈອນໂດຍປະມາດອີກ. ພະຍາລຽວໄດ້ກຳເນີດເປັນພະເທວະທັດ, ສ່ວນນົກມູນໄຮສະເຫວີຍປະສາດເປັນເຮົາຕະຖາຄົດນີ້ແລ. ເລື່ອງນີ້ສອນໃຫ້ຮູ້ວ່າ ສະມະນະເຮົາ ຫຼືວ່າສາຍນັກບວດຂອງເຮົາ ເປັນບັນພະຊິດກໍດີ ໜ້າຈະຢູ່ໃນໂອວາດ. ສອງ ໄປທີ່ບໍ່ຄວນໄປ, ໄປຕະຫຼາດບໍ ໄປແບບທີ່ບໍ່ມີຄວາມຈຳເປັນຈະໄປເລີຍ. ໄປຕ້ອງໄປກິດນິມົນ ບໍ່ແມ່ອອກພາໄປເນາະ ແມ່ອອກພໍ່ອອກພາໄປ ໃຫ້ເພິ່ນເຮັດທຸລະໃຫ້ເຮົາ. ເຮົາບໍ່ຕ້ອງໄປເຂົ້າຕະຫຼາດ, ບໍ່ຕ້ອງໄປຮ້ານຂາຍເຄື່ອງ, ຮ້ານທີ່ເຂົ້າໃນຕົວເມືອງນະ. ມັນເປັນອະໂຄຈອນ, ມັນບໍ່ສົມຄວນໄປ, ມັນບໍ່ງາມຕາຂອງນັກບວດ, ມັນເໝືອນຄະລືຫັດເນາະ. ອັນນີ້ກໍມາສອນໃຫ້ຮູ້ວ່າ ການເຮົາໄປສິ່ງທີ່ ບ່ອນທີ່ບໍ່ດີ ມັນຈະສົ່ງຜົນຮ້າຍຂອງອັນຕະລາຍຂອງເຮົາເນາະ. ອັນນີ້ສາທຸອະນຸໂມທະນາ, ຄັນຜິດພາດປະການໃດຂໍໂທດຂໍອະໄພເນາະ. ສາທຸ.